ນີ້ເນາະ. ອັນນີ້ເຮົາຈະໃຫ້ເບິ່ງພາບບັນຍາກາດຂອງນ້ຳຕົກຕາດພະລານໄຊເນາະ. ນີ້ເນາະ ຕົ້ນໄມ້ມະນີໂຄດ ຕົ້ນທີສອງຂອງປະເທດລາວເນາະ ທີ່ຢູ່ຕອນກາງ ທີ່ຢູ່ທາງກາງນ້ຳ ເກີດມາຢູ່ກາງນ້ຳເນາະ ຢູ່ກາງນ້ຳ ນ້ຳຕົກຕາດພະລານໄຊເນາະ. ເອົາ ເຄຍ ປິດກ້ອງ ນີ້ເນາະ ຕົ້ນນີ້ຄືຕົ້ນໄມ້ມະນີໂຄດ ຕົ້ນທີສອງຂອງປະເທດລາວ ຢູ່ປະເທດ ບໍ່ແມ່ນ ຢູ່ປະເທດລາວນີ້ເນາະ ຕົ້ນທີສອງຂອງປະເທດລາວ ຢູ່ນ້ຳຕົກຕາດພະລານໄຊເນາະ. ນີ້ເນາະ ຕົ້ນໄມ້ມະນີໂຄດເນາະ. ນີ້ກໍຄືທີມງານກອງຖ່າຍຂອງເຮົາເນາະ. ນີ້ກໍຄືບັນຍາກາດ ເຮົາມາເບິ່ງຕົ້ນໄມ້ມະນີໂຄດເນາະ ຂອງຕົ້ນທີສອງຂອງປະເທດລາວເນາະ. ນີ້ເນາະ ບັນຍາກາດທາງນ້ຳເນາະ ມັນມີນ້ຳກວ້າງໃຫຍ່ເນາະ ຢູ່ນັ້ນກໍມີສາລາເນາະ. ນີ້ໆ ເຮົາໂຟກັສໄປທີ່ຕົ້ນໄມ້ມະນີໂຄດຕົ້ນທີສອງຂອງລາວ ຝາກເຖິງບັນດາພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ທຸກຄົນເນາະ ມາຢ້ຽມມາຢາມ ມາຊົມມາເຊີງເນາະ. ຕົ້ນໄມ້ມະນີໂຄດຕົ້ນທີສອງຂອງປະເທດລາວເນາະ ໄດ້ເກີດຂຶ້ນໃນກາງນ້ຳຕົກຕາດພະລານໄຊເນາະ ນີ້ເນາະ ນີ້ເນາະ ບັນຍາກາດກັນເນາະ. ວິດີໂອຂອງເຮົາກະຍັງບໍ່ທັນສິ້ນສຸດເນາະ ກະຊິຍ່າງເລາະໄປເລື້ອຍໆ. ພິມ ພິມ ມາເລີຍ ມາເລີຍເວີຍ ຊວນເລີຍນີ້ນະ. ອັນນີ້ກໍເປັນບັນຍາກາດເນາະ ທີ່ທີມງານຂອງເຮົາກຳລັງເລາະ. ເນາະ ຕອນນີ້ເຮົາກໍກຳລັງຍ່າງມາໃກ້ຊິຮອດພະລານຫີນເນາະ ຂອງນ້ຳຕົກຕາດ. ນ້ຳຕົກຕາດຫຍັງກະເຕັມ ນ້ຳຕົກຕາດພະລານໄຊເນາະ. ຕອນນີ້ເຮົາກໍຮອດເມືອງພະລານໄຊເນາະ. ຕອນນີ້ຢູ່ແຖວຫີນພະລານນີ້ແຫຼະເນາະ. ເສດແກ້ວຫຼາຍເຕີບເນາະ. ໃຜຊິມາຢ້ຽມຊົມເມືອງພະລານໄຊ ກໍກະລຸນາໃສ່ເກີບເດີເນາະ ພີ່ນ້ອງ. ເພິ່ນວ່າແກ້ວຫຼາຍເນາະ ເຫຼັກຕະປູກໍຫຼາຍພ້ອມ ເຂັມໝຸດເຂັມໝອກຍັງມີເບິດ. ແຖວນີ້ກໍຄືນີ້ ນີ້ ໄປຕົງທີ່ ໄລຟ໌ສົດຢູ່ ມຶງຢ່າໂທມາ. ກູໄລຟ໌ສົດຢູ່ ມຶງຢ່າໂທມາ. ນີ້ຄືສາກເຮືອແຈັກສະແປໂຣນະ. ໂອ້ ນະ ສາກເຮືອນີ້ກໍເປັນເຮືອໄຟທີ່ເຂົາລອຍເມື່ອຍາມບຸນກະທົງນະ. ຄືເຮືອນີ້ກໍຄືກະທົງເນາະ ເຮົາມາຫາເງິນ. ອັນນີ້ຄືເຮືອເນາະພີ່ນ້ອງ. ຜີ. ຕອນນີ້ເຮົາກໍຈັບຂຽດຕະປາດໄດ້ເນາະ. ຕອນນີ້ເນາະ ເຮົາກຳລັງລ່ອງເຮືອໃຫຍ່ເນາະ. ຕອນນີ້ ໜຶ່ງ ສອງ ສາມ ນັບພ້ອມກັນເນາະ ໜຶ່ງ ສອງ ສາມ. ຕອນນີ້ຊິປ່ອຍແລ້ວ ການປ່ອຍເຮືອເນາະ. ໜຶ່ງ ສອງ ສາມ ເຮົາກໍມາເລາະແຖວຫັ້ນນະ ເມືອງພະລານໄຊນີ້ແຫຼະເນາະ. ອັນນີ້ກະປ້ອມຊັງນະ ໄດ້ນຳພາທີມງານເຮົາມາເລາະ. ຕົ້ນທີສອງຂອງປະເທດລາວເນາະ. ເນາະ ເຮົາພໍ້ຂອງດີເນາະ ຄືຫາມາຫອຍສັງ. ໂອ້ ມາສະແປກ ໂອ້ຍ ກະບອກເນາະ. ສູງສຸດອັນດັບຕົ້ນໆຂອງປະເທດລາວ. ໂອ້ ຂະໜາດນັກກິນເຂົາ ຂະໜາດນັກກິນເຂົາຍັງ ເຮົາກໍຍັງຂຶ້ນມາໄດ້ເນາະ. ເອົານະ ຕອນນີ້ປ້ອມຊັງເຮົາຂຶ້ນມາໄດ້ແລ້ວນະ. ຂຶ້ນສູງຂອງປະເທດລາວເນາະ. ເວີຍ ກູເຫັນຕໍ່ເວີຍ ເບິ່ງ ກູເຫັນຕໍ່ ແມ່ງໂຕບັກໃຫຍ່ຄືຕໍ່ຂຸມນີ້ ນີ້ຄືຕໍ່ຂຸມນີ້ ໂຕແມ່ງໃຫຍ່ຂຶ້ນມາ. ແລ້ວຕອນນີ້ເຮົາກໍຢູ່ໃນປ່າຂຸຄາມເນາະ. ອັນນີ້ກໍເປັນ ຕອນນັ້ນ ໝ່ອງທີ່ບ່າວສຳລານກັບສາວ ສາວອີ່ຫຍັງວະ ອີຫຍັງ ອີພີມ ນີ້ນັ້ນກໍຕີກັນເນາະ. ຕົ້ນໄມ້ຕົ້ນນີ້ກໍໄດ້ເກີດມາ ເພາະວ່າເຮົາລອຍກະທົງແບບວ່າໃສ່ດອກໄມ້ເນາະ ມັນກໍໄດ້ເກີດຂຶ້ນມາເນາະ ຕົ້ນໄມ້ຕົ້ນນີ້. ກູຄືສຸມບໍ່ໄດ້ເຈມ ສຸມບໍ່ໄດ້ ສຸມບໍ່ໄດ້. ນີ້ ບໍ່ໄດ້ ບໍ່ໄດ້ ບໍ່ຮູ້. ເອົາເນາະ ຂົວລະດັບຕຳນານຂອງເຮົາເນາະ ຂົວແມ່ນ້ຳຂອງເນາະ ຂົວແມ່ນ້ຳຂອງນີ້ເນາະ. ໃຜຢຽບບໍ່ຖືກກໍຄືຕົກຕາຍເນາະ. ຄືຂົວຂ້າມແມ່ນ້ຳຂອງ ຊຶ່ງແມ່ນ້ຳຂອງຕອນນີ້ກໍຮຸນຫຼາຍເລີຍເນາະ. ຊຶ່ງຕອນນີ້ກໍຊິເຂົ້າຍາມແລ້ງແລ້ວເນາະ ນ້ຳແມ່ນ້ຳຂອງກໍເລີຍເຫື່ອຫາຍໄປເບິດເນາະພີ່ນ້ອງ. ເຮົາມາລອງເບິ່ງໂຂງເນາະ ເນາະ ເຮົາຊິພາໄປເບິ່ງຕົ້ນໄມ້ມະນີໂຄດຕົ້ນທີສອງຂອງປະເທດລາວເນາະ. ຕົ້ນໄມ້ຕົ້ນທີສອງຂອງປະເທດລາວກໍຢູ່ລະຫວ່າງນີ້ແຫຼະເນາະ. ນີ້ເນາະ ເຮົາຊິໃຫ້ເບິ່ງໃກ້ໆເນາະ ຕົ້ນໄມ້ມະນີໂຄດຕົ້ນທີສອງຂອງປະເທດລາວເນາະ. ນີ້ຄືບັນຍາກາດທີ່ເມືອງພະລານໄຊເນາະ. ທີມງານເຮົາກະຊິເດີນໜ້າໄປເລື້ອຍໆເນາະ ເພື່ອທີ່ ເພາະວ່າເຮົາຊິມາໃຫ້ມັນຄຸ້ມໃນການມາຢ້ຽມຢາມເມືອງພະລານໄຊໃນມື້ນີ້ເນາະ. ມື້ນີ້ເຮົາເຫັນຊ້າງໂຕຫຼາຍເຕີບເນາະ ຊ້າງໂຕນີ້ກະ ໂອ້ ນ້ອງໄປນ້ຳມາ ມາເດ້ ເອົາວ່າເຮືອດຳນ້ຳຂອງລຸງຕູເນາະ. ແຕ່ວ່ານີ້ເພິ່ນກໍໄດ້ເຊັນຂາຍມາໃຫ້ປະເທດລາວເປັນທີ່ຮຽບຮ້ອຍແລ້ວເນາະ. ວັນນີ້ເຮົາກໍຊິພາທຸກທ່ານເນາະໄປເບິ່ງເຂື່ອນອັນດັບຕົ້ນໆຂອງໂລກເນາະ. ເຮົາຊິພາໄປເບິ່ງເຂື່ອນ ເຂື່ອນຢູ່ທີ່ໃນປ່າດົງຈິກເນາະ ຊຶ່ງເພິ່ນສ້າງໄວ້ເນາະ ເຂື່ອນຜະລິດກະແສໄຟຟ້າແຮງສູງເນາະ ຊຶ່ງຈ່າຍໄປໃຫ້ປະເທດຝຣັ່ງອັງກິດພຸ້ນແຫຼະເນາະ ຂາຍປະມານ 38 ລ້ານບາດນີ້ເນາະ. ອັນດັບຕົ້ນໆຂອງການສ້າງເສີມເນາະ. ອັນນີ້ກໍແມ່ນຜູ້ນຳພາພາລະກິດເນາະ. ເຮົາບໍ່ແຫ້ວເນາະ ແລ້ວດີດຄວາມຕາຍນະເວີຍ ດີດຄວາມຕາແຕກໄດ້ເວີຍ. ມັນແມ່ນແຫ້ວຢູ່ບໍ່ເວີຍ? ເຮົາບໍ່ແຫ້ວເນາະ ມັນແມ່ນແຫ້ວຢູ່ບໍ່ເວີຍ? ຕອນນີ້ເຮົາກໍໄດ້ຫາງແຫ້ວເນາະ. ເອົາຕາເດດຢູ່ເດ. ບ້າແມ່ງ. ເອົາເຮັດແລ້ວ ມັນຊິຫຼຸດບໍ່ ແມ່ນບໍ່? ຫຼຸດດອກ ປະ. ເດຍ. ຕອນນີ້ເຮົາໄດ້ຫາງແຫ້ວໄປກິນກ່ອນ. ໃຜຈັ່ງຊີ້ ໃຜວ່າເຮັດຈັ່ງຊີ້? ມັນກໍບໍ່ຫຼຸດແລ້ວ. ໂອ້ຍ ບັກງົວ. ກູບໍ່ໄດ້ໃຫ້ມັນຫຼຸດ. ເອົາຊະ. ນີ້ເນາະ ເຮົາກໍໄດ້ຫາງແຫ້ວເປັນທີ່ຮຽບຮ້ອຍແລ້ວ. ເຮົາກໍຊິໄປເບິ່ງຫຼັງທີສອງ ແລະກໍຫຼັງທີສາມເນາະ. ອັນນີ້ເຮົາກໍເລີຍຊິໄດ້ຖາມທຸກຄົນເນາະ ມັນກໍແມ່ນກະຕຸກຫຍັງເນາະ ເຮົາກໍບໍ່ຮູ້ຈັກເນາະ ທີ່ວ່າມັນເປັນຮູໝ່ອງນີ້ເນາະພີ່ນ້ອງ ມັນເປັນຮູໝ່ອງນີ້ເນາະ. ເຮົາວ່າກະຕຸກຫຍັງກະແມ່ນບອກກັນມາເນາະ ເຮົາບໍ່ຈັກອີ່ຫຼີເນາະ ທີ່ໄປເນາະ. ຊຶ່ງຕອນນີ້ເຮົາກໍໄດ້ຍ່າງມາໄກເປັນທີ່ຮຽບຮ້ອຍແລ້ວເນາະ ເຮົາໄປເຮົາມາແຖວເມືອງພະລານໄຊນີ້ເນາະ ເຮົາຊິມາແຖວນ້ຳຕົກເມືອງພະລານໄຊເນາະ. ວັນນີ້ເຮົາຊິພາທຸກຄົນໄປເບິ່ງເຂື່ອນເນາະ ເຊິ່ງຜະລິດກະແສໄຟຟ້າແຮງສູງ ທີ່ສາມາດປ່ອຍກະແສໄຟຟ້າໄປທົ່ວປະເທດລາວ ຄວບຄຸມເຖິງທົ່ວໂລກເນາະ. ກໍຄືຕາມມາເບິ່ງເນາະ ເຂື່ອນ ເນາະ ບັດນີ້ເຮົາກໍມາຮອດເຂື່ອນອັນດັບຕົ້ນ. ນີ້ຄືເຂື່ອນຢູ່ໃນປ່າເນາະ. ທ່ານ ມາປ່ອຍເຂື່ອນໃຫ້ເບິ່ງແດ່ເນາະ. ບັດນີ້ເຮົາກໍຊິໄປຫາກັບດັກ. ແລ້ວຕົວນີ້ກໍຄືເສຍເປັນທີ່ຮຽບຮ້ອຍ. ເຮົາໄປເບິ່ງອີກຫຼັງທີສອງ ຫຼັງທີສາມພຸ້ນແຫຼະເນາະ. ຫຼັງທີສາມເນາະ ຫຼັງຕົວນີ້ເສຍຫາຍໄປເບິດ. ຫຼັງທີສາມ ທີສີ່ເນາະພີ່ນ້ອງເນາະ. ເບິ່ງຫຼັງນີ້ ໂອ້ ມາຍກອດ ຫຼັງນີ້ກໍຫັກເນາະພີ່ນ້ອງ. ຫຼັງນີ້ກໍຫັກ. ໂອ້ ຕອນນີ້ສ່ຽວເຮົາພໍ້ເຂົາກວາງ. ພານປ່າຜູ້ນຳພາເຮົາພໍ້ເຂົາກວາງເນາະ. ເນາະ ຕອນນີ້ເຮົາຊິໄດ້ຍ່າງໄປເລື້ອຍໆເນາະ ຊຶ່ງເຮົາກະມີຫຍັງຫຼາຍ ມາເບິ່ງແຖວນີ້ແຫຼະເນາະ. ອັນນີ້ເປັນຫີບສົມບັດຂອງໂຈນສະຫຼັດແຕ່ສະໄໝບູຮານເນາະ. ພວກເຮົາກໍຊິບໍ່ສ່ຽງເປີດເນາະ ເພື່ອມີລະເບີດກະສຸນທະຫານອີ່ຫຍັງຈັກຢ່າງເນາະ ເຮົາກໍຊິບໍ່ສ່ຽງເປີດເນາະ. ຕອນນີ້ພາລະກິດຂອງເຮົາກໍຄືຕາມຫາຮັງມິ້ນເນາະ ທີ່ເຮົາບໍ່ເຫັນ ເຮົາຊິ ນີ້ຄືຜົນລະໄມ້ອີກຊະນິດໜຶ່ງທີ່ເຮົາສາມາດກິນໄດ້ເນາະ. ແມ່ນເລີຍ. ໂຕຄືໄປທາງນັ້ນເນາະສ່ຽວ. ຕອນນີ້ເຮົາກໍໄດ້ປູກປ່າພະລາດົງເນາະ ຢຽບຂອນໄມ້. ເກີບເຮົາຊິບໍ່ເປື້ອນບໍ່ເນາະ? ເຮົາເປັນຕາຢ້ານເດ້ເນາະ. ອັນນັ້ນກ້ອງເຮົາກຳລັງມາຮອດເນາະ. ຕອນນີ້ເຮົາກໍໄດ້ຮອດກະທ່ອມທີ່ເຮົາຕັ້ງໄວ້ກ່ອນເນາະ. ກະທ່ອມຂອງປູ່ ຂອງປູ່ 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 ຂອງປູ່ເຮົາເນາະ. ເນາະ ບັນຍາກາດທີ່ເຮົາຕອນແລກຂຶ້ນ ເຮົາຂຶ້ນມາສ້າງໄວ້ຕອນແລກເນາະ. ນີ້ກໍຄືບັນຍາກາດຕົ້ນໄມ້ທີ່ເຮົາ ພວກທີ່ເຮົາ ພວກມາ ທີ່ເຮົາພາກັນມານັ່ງຫຼິ້ນຕະຫຼອດເນາະ ແຖວນີ້ເນາະ ແບບວ່າ ຕົ້ນໄມ້ທີ່ຈັກກະພັດ ນີ້ເນາະ ເຮົາມາຢູ່ແຖວນີ້ເນາະ ນີ້ເນາະ ເຮົາກໍໄດ້ເອົາໄມ້ມາຮອງອີກອັນໜຶ່ງເນາະ ເພື່ອນັ່ງເວົ້າກັນໃນແຖວກາງປ່າເນາະ. ນີ້ ບັດນີ້ເຮົາກໍຊິໄປຕໍ່ເນາະ ມາ. ອັນນີ້ເຮົາກໍຊິໄປຕໍ່ເນາະ ບັດນີ້ ປິດກະທ່ອມນີ້ໄປ ເຮົາກໍຊິສາມາດ ເຮົາກໍຊິໂດດລົງຊີ້ເນາະ ຊຶ່ງມັນກໍເກີດອັນຕະລາຍຕໍ່ຊີວິດຂອງຄົນເຮົາເນາະ. ເຮົາກໍໄດ້ເບິ່ງພູເຂົາໃຫຍ່ອີກເທື່ອໜຶ່ງເນາະ. ເຮັດຈັງມັນເຮັດອີ່ຫຍັງ ເຂົາບໍ່ມີຄົນເບິ່ງເລີຍ ຄົນກໍບໍ່ມີ. ກູຈະປິດຄລິບນະ. ບັດນີ້ກະຂໍກົດໄລ ກົດແຊ ກົດຕິດຕາມ ແລະກົດກະດິ່ງເນາະ. ສົມມຸດວ່າເຮົາພາລະກິດຊ່ຳນີ້ກະບໍ່ສຳເລັດເນາະ ຄືການຫາຮັງມິ້ມ ແຕ່ວ່າເຮົາຫາບໍ່ເຫັນເນາະ. ຂໍອະນຸຍາດປິດຄລິບເນາະ. ຂໍຂອບໃຈ.